ສະບາຍດີພໍ່ແມ່ພີ່ນ້ອງ, ພົບກັບນ້ອງຫຼ້າສາວນາກາຍ. ຕອນນີ້ເຮົາກະກຽມເດີນທາງອອກຈາກສະຫວັນນະເຂດເນາະ, ເພາະວ່າເຮົາມາແວ່ເອື້ອຍສອງຄືນ. ມື້ນີ້ເຮົາກໍຈະເດີນທາງໄປຫາອ້າຍ ໄປຫາບ່າວຕຽງຄຳກັນຢູ່ເມືອງນາກາຍພີ່ນ້ອງ. ມື້ນີ້ເຈີກັນນາກາຍ. ເຄື່ອງເຮົາກະ ເຮົາຈະຖິ້ມເຄື່ອງຂອງເຮົາຢູ່ນີ້ເນາະພີ່ນ້ອງ. ນ້ອງຫຼ້າຈະຖິ້ມຢູ່ນີ້ເລີຍ ເພາະວ່າຖ້າອ້າຍໄດ້ມາມື້ໃດເນາະ ແລ້ວຈັ່ງໃຫ້ອ້າຍມາເອົາ. ຍ່າງເອົາໃຫ້ແດ່ ສີຟ້າຫັ້ນເດ້ ໂຕອ່ອນໆ ສີຟ້າໃໝ່ໆ ຫະ. ສະພາບຄົນທີ່ຊິໄປສົ່ງ ແມ່ຜົວ ແລ້ວພີ່ນ້ອງກັບບ້ານ ຍັງອີກໄດ໋ ຍັງບ້ານໜຶ່ງອີກເນາະ ກັບນາກາຍເນາະ. ເຈີກັນທີ່ນາກາຍພີ່ນ້ອງ. ເຄື່ອງກະເຮົາກໍຈະເອົາເມືອ ແຕ່ເຄື່ອງທີ່ເຮົານຸ່ງເອົາເມືອໄດ້. ອັນນີ້ຂ້ອຍຈັດອອກແລ້ວ ຫຼາຍບໍ່? ເອີ ຢ່າມັນເປັນເຄື່ອງສອງຄົນເດ້. ເມືອກ່ອນເດີ ບາຍບາຍກ່ອນ ບາຍບາຍສາວນະ ບາຍບາຍ. ນີ້ກໍປ່ວຍ ຫຼານສາວກໍບໍ່ສະບາຍເນາະ. ວ້າວ ນອນຫ້ອງຫຼານສາວຮົກ ມາຫາຮົກ ມາກະເປົາຂ້ອຍ. ສາວເມືອກ່ອນເດີ ເດີ. ອ້າຍຄິດຮອດສາວອະ ຄິດຮອດ. ເອົາຫອມແກ້ມດຽວກ່ອນ ຫອມແກ້ມກ່ອນ. ນີ້ ເອົາຫອມແກ້ມສາວບັດນີ້. ມື້ໜ້າສາວມາຫາໃໝ່ເດີ. ເມືອປະເພິ່ນລະພີ່ນ້ອງ ດົນໆໄດ້ມາເທື່ອໜຶ່ງ ມາຫາຫຼານຊາຍ. ອັນນີ້ລູກພີ່ສາວ. ສະບາຍດີກ່ອນ. ສະບາຍດີ. ເວົ້າເປັນພາສາຈີນໄດ້ບໍ່? ສະບາຍດີ. ເວົ້າດູ. ສະບາຍດີ. ສະບາຍດີ. ດຽວຫີນຫົກຂີ້ໄຂ່ກ່ອນ. ບາຍ. ແວວຕາເສົ້າຂະໜາດປະເຕ. ຕອນນີ້ເຮົາກໍກຳລັງເດີນທາງອອກຈາກທ່າແຂກ ທ່າແຂກສູ່ເມືອງນາກາຍ. ເຖິງໜ້າບ້ານແລ້ວພີ່ນ້ອງ. ນີ້ຮອດເຮືອນປ້າຕຽງຄຳແລ້ວ. ວັນນີ້ເຮົາເອົາກະເປົາເຂົ້າໄປ. ຢ່າເມື່ອຍໃຫຍ່ເດີ. ເອີຍ ເມື່ອຍ ເມື່ອຍ. ບ່າວຕຽງຄຳເພິ່ນກະຈັບຂອງບໍ່ປະ. ເອີຍ ມາຮອດແລ້ວ ມາແລ້ວ. ເອົາ ພໍ່ແມ່ເອີຍ ມາສູ້ຊີວິດ ມາສູ້ຊີວິດຢູ່ທີ່ບ້ານເຮົາເລີຍ. ສະບາຍດີ FC ຫຼ້ານ້ອຍ ຍິນດີຕ້ອນຮັບສູ່ບ້ານເຮົາ. ໄປ ເຂົ້າໄປ. ໃຊ່ໄອ້ນ້ຳນະ ດຽວໄປນຸ່ງເຄື່ອງ ກັບຊົງໄຊຫະ ສັ່ງຂະໜົມບັກຫຼາຍໆ. ນີ້ອາຊື້ຂະໜົມມາໃຫ້. ເອີ ມາຮອດແລ້ວ ມາຮອດແລ້ວ. ນີ້ ອັນນີ້ປີ້ງໄກ່ເຊໂນເຫຼືອ ຂາລະເບິດແລ້ວ ຂາຍັງແຕ່ຫົວກັບຄໍ. ເອົາ ໄປ ເຂົ້າໄປໃນເນາະ. ອາບນ້ຳແລ້ວລະບໍ? ໃສນ້ອງໄຊຫາ? ດແລ້ວພີ່ນ້ອງ ຮອດເຮືອນແລ້ວ. ເຮີ້ຍ ເມື່ອຍແທ້ ເມື່ອຍແທ້. ສະບາຍດີກ່ອນ. ນີ້ ຮອດເຮືອນແລ້ວພີ່ນ້ອງ ຢູ່ຄົບໜ້າຄົບຕາ. ວ້າຍ ຮູ້ເລີຍຂອງຕ້ອນ ຂອງໃຜເນາະ ຂອງໃຜເນາະ. ຂະໜົມຫຼາຍແທ້ນີ້ນະ ເບິ່ງດູນີ້ ຂອງຕ້ອນນີ້. ໄຂເບິ່ງດູ ຂະໜົມນີ້ຫຼາຍແທ້. ແກະບໍ່ໄດ້ແລ້ວນີ້. ແຕ່ສົງໄສຫັ້ນ ເມື່ອກີ້ນີ້ຖາມວ່າ ສະບາຍດີອາແລ້ວ ສະບາຍດີອາແລ້ວ ສະບາຍດີແລ້ວ. ຖາມວ່າ ອາລານ້ອຍມາຮອດແລ້ວແມ່ວ່າ ແມ່ລະບອກວ່າໂທຫາອາລະແມ່ວ່າ. ແບັດເບິດ ເງິນບໍ່ພໍແສນໜຶ່ງ ຍັງເປັນໜີ້ຄ່າລົດເຂົາ. ແບັດເບິດ ວ່າແລ້ວຈຶ່ງໂອນໃຫ້ເຂົາ ລົດເຂົາອັນນັ້ນ ລົດເຂົາອີນິວ. ໄປ ມາເບິ່ງດູນີ້ ມາເບິ່ງດູນີ້. ເອົາເດີ ຖົງນ້ອຍນີ້ລະຂອງນ້ອງເພິ່ນຊື້ມາໃຫ້ຫຼານເພິ່ນເດີ. ອັນນີ້ຂອງອ້າຍນ້ຳເບິດເລີຍ ອັນນີ້. ອ້າວ ອັນນີ້ຂອງອ້າຍໄຊ ຂະໜົມສອງລົດ ເພິ່ນສັ່ງແຕ່ເດືອນກ່ອນ ຂອງອ້າຍນ້ຳ. ຖືເອົາ ຖືເອົາ ເຮັດແນວໃດ? ນີ້ເດີ ແລ້ວກະອັນນີ້ອີກນີ້ ຂອງໂປດເພິ່ນ ອັນນີ້ນີ້ ຂອງໂປດກະຊິໄດ້ ບໍ່ທັນໄດ້ກິນດອກ ໄອອະຮອກອະແຮກຢູ່ນີ້. ນີ້ ນີ້ ວ້າວ ດີໃຈບໍ່? ຕອນນ້ຳດີກ່ອນແລ້ວຈັ່ງກິນ. ໂດຍ ອັນນີ້ແຫຼະ ເອົາມ້ຽນກ່ອນລະດີຈັ່ງກິນເດີ. ປາເຕ້ກະຍັງເອົາເມືອ ແລ້ວກະແມ່ເລີກ ບໍ່ທັນເລີກໂຮງຮຽນມາ ແມ່ກະເອົາໄປເຊື່ອງເລີຍ. ຂອບໃຈເດີ ຂອບໃຈສະໜຸກພ້ອມແລ້ວບໍ່? ໂດຍ ອັນນີ້ແຫຼະເອົາໄປຕ້ອນລູກສາວໃໝ່ ອັນນີ້ ເພິ່ນເວົ້າ ໄປຕ້ອນອີໝູ ອັນນີ້ຢາຍຄົນລະຖົງລະຢາ. ບັກອັນນັ້ນບໍ່ ບັກຫຍັງເກາະ? ໄມໂລ. ເອີ ບັກໄມໂລ ເວົ້າ ບັກໄມໂລດັງຂະໜາດເລີຍຊ່ວງນີ້. ລູກຄົນດັງບໍ່? ອັນນີ້ເອົາມາຕ້ອນລູກຊາຍນີ້ ວ່າຊິໂທຫາແມ່ເພິ່ນວ່າລູກມັກກິນຂະໜົມຫຍັງ ເອີ ລົດກະຊິອອກ ເອົາແຫຼະ ເອົາອັນນີ້ແຫຼະ. ກໍໄດ້ເນາະ. ໂອ້ ຫຼາຍປານນີ້ ເອົາປະໄວ້ ບາດແລ້ວຈັ່ງກິນເນາະ. ອາຍຢູ່ເດ້ສາ ບໍ່ຊັ້ນໄດ້ໄປຊັກກົ້ນໃດ໋. ຊັກກົ້ນກໍມາກິນບໍ? ເອົາໄວ້ຢູ່ ເອົາໄວ້ອັນຂອງອ້າຍນ້ຳເລີຍນີ້ເນາະ. ຂອງອ້າຍນ້ຳເອົາໄວ້ເດີ. ມີຫຍັງໄດ້ກິນນີ້. ເອີ ກິນເຂົ້າ ກິນຫຍັງໄດ້. ເອີ ຊື້ມາແບບກິນບໍ່ໄດ້ເນາະ. ອາຍຢູ່. ເຮັດແນວໃດວະບາດນີ້ ເຮັດແນວໃດ? ກິນຕົວໃດບາດນີ້? ອົດເອົາກ່ອນເອີຍເນາະ. ເບິ່ງອີ່ພໍ່ກິນຖ້າມາ. ຮະ ເອີ້ນພໍ່ປູ່ ຄອບແລ້ວ ຄອບແລ້ວ ເອີ້ນແລ້ວ. ວ້າຍ ອີ່ພໍ່ຊີມເບິ່ງເດີ ອັນນີ້ເດີ ອີ່ພໍ່ຊີມຈັກຫ້າຖົງເດີ. ໃສ່ອັນ ມັນຊິຍາກ ໃສ່ ເອົາມາຫຍັງບໍ່ເຮັດ ໃສ່ ຂອງພໍ່ອອກຈາກ ມາເອົາແລ້ວແມ່ ໃສ່ຂະໜົມສອງລົດນະ ຢູ່ໃສ? ນີ້ຢູ່ໃສ? ນ້ຳບໍ່ທັນໄດ້ອາບໄປຊຸເພິ່ນ. ນີ້ ອັນນີ້ລະວ່າ ແມ່ນບໍ່? ເອົ້າ ມາ ມາ ເອີຍ ມາເວີຍ ມາສະບາຍດີອາແນ່ຕິ. ອັນນີ້ຄືຂະໜົມສອງລົດ. ເອີ ແຊບເດ້ອັນນີ້. ສະບາຍດີ ມາເທົ່ານີ້ອອກມາ. ເອີ ບ່າວແລ້ວ ໃຫຍ່ເປັນບ່າວເບິດແລ້ວ. ໄປ ປະຕີແຫ່ງກະເຕັກເຮົາລະພຽງ ອັນນີ້ລະປະຕີໄປຢືນຮຽງຫັ້ນນະ ໃຫຍ່ໆ. ສະບາຍດີ ສ່ຳພໍ່ລະ ເອົາລົດສອງລົດ ຂະໜົມສອງລົດ ສອງພັນບໍ? ຈຳໄປກິນແລ້ວເລີຍ ຂອງມັກກັນແນ່ ຂອງອານ້ອງ ຂອງອານ້ອງ ເພິ່ນຢາກເຮັດຫຍອກເນາະ ເບິດແລ້ວຊະ. ເອີ ອັນນີ້ວ່າເຈົ້າອັນນັ້ນ ເພິ່ນຢາກເຮັດຫຍອກ ເລນະ ຖົງ ເລກະສອງ ອັນນີ້ໜຶ່ງ ແລ້ວກະໂຕຖົງໃຫຍ່ຫັ້ນໜຶ່ງ. ເອີ ຖົງໃຫຍ່ເນາະ. ເອີ ອັນນີ້ເອົາເມືອອັນໃຫ້ຫຼານເພິ່ນ ໃຫ້ອັນອ້າຍເຄນ ອ້າຍເຄນກະໂທຫາເອື້ອຍນ້ອງ ເອື້ອຍນ້ອງຢູ່. ຍັງກິນບໍ່ໄດ້ນ້ອງໄອ. ຍິນດີຕ້ອນຮັບເຂົ້າສູ່ຄອບຄົວເຮົາເດີ. ແລງແລ້ວນີ້ ຊື້ລາບໄປຖ້າແລ້ວ. ກິນໄດ້ ຕາຍ ດຽວກິນເຂົ້າ ຫິວເຂົ້າເລີຍ ຖາມເຂົ້າ ກິນຢູ່ນີ້. ຂອງຕ້ອນ ຂອງຕ້ອນອ້າຍຂາວ ຂອງຕ້ອນອ້າຍຂາວ ມັກຢູ່ບໍ່? ມັກແລ້ວເນາະ. ອ້າຍເບິ່ມເລີຍບໍ່ຢາກມັກບໍ່ວະ? ເຈົ້າມັກບໍ່? ມັກ. ເອີ ລາວກໍເວົ້າຫຍອກຊື່ໆຫັ້ນແຫຼະ. ບໍ່ມັກແນວບໍ່ມີ. ບໍ່ໄດ້ຊື້ມາໃຫ້ກໍເລີຍບໍ່ມັກ. ມາພີ່ນ້ອງ ກິນເຂົ້າພີ່ນ້ອງ ບັດນີ້ ມາຮອດເຮືອນຮອດຊານແລ້ວ ກິນເຂົ້າກິນນ້ຳ. ເອີ ເອົາ ເອີ້ນພໍ່ເອີຍແມ່ເອີຍມາໄດ໋ ກິນເຂົ້າກິນນ້ຳນຳຫຼ້ານ້ອຍໄດ໋ ຕິ້ນນ້ອງໄດ໋. ມາຮອດເຮືອນຮອດຊານແລ້ວ ແລ້ວກໍໃຫ້ຢູ່ດີມີແຮງເດີ ຢູ່ໃຜຢູ່ບ້ານໄດ້ກິນແລ້ວ. ບອກເລກພ້ອມ ແລງນອນນີ້ ເລກອອກແລ້ວມື້ນີ້. ຊື້ແລ້ວບໍ່ເຈົ້າ? ຢາກຖືກເລກ ແຕ່ວ່າບໍ່ຊື້ຈັກເທື່ອ. ຢາກຖືກຈັກຕື້ ກໍຄິດເອົາ. ໄດ້ກິນດຸຢູ່ບໍ່ ລາບຊີ້ນຢູ່ພຸ້ນ? ບໍ່ຄ່ອຍ ບໍ່ຄ່ອຍໄດ້ກິນ. ບໍ່ຄ່ອຍໄດ້ກິນ ສ່ວນຫຼາຍກໍຈະ ຄືມັນ ກ້ອຍປາແທນ. ຂຶ້ນໄຂ່ແລ້ວເນາະ. ຄືມັນແຮງແທ້. ມາພີ່ນ້ອງມາ ຕຳໝາກແຕງ ຄາບແລກແຮກໝານ ຕ້ອນຮັບນ້ອງສາວ. ບ່າວຕຽງລາວກິນເຂົ້າກັບໝາກໂມ. ມັກຂອງຫວານຜູ້ເຖົ້າ. ດຽວຈະເອົາເບຍຕ້ອນຮັບອີກຄົນລະສອງປ໋ອງ. ໂອ້ຍ ກິນບໍ່ໄດ້ ຍອມແພ້ ເມື່ອຍ. ແຕ່ກ່ອນຕ້ອນຮັບຫຼາຍໂພດລະສອງມື້ຊ້ອນ ແວ່ຢູ່ສະຫວັນ ຈົນບໍ່ໄດ້ຖ່າຍຄລິບຖ່າຍເອີຍຫຍັງ. ພໍຈະເກັບພາບໃຫ້ເບິ່ງແດ່ເນາະ. ກຸ້ງແຊ່ໂລໜຶ່ງ. ເພິ່ນມັກເຮັດເດ້ ກຸ້ງແຊ່ນ້ຳປາ. ຄິດຮອດເຈົ້າຈ້ອຍໆ ແລ້ວກັນ. ບ່າວຕຽງໄປກໍມັກ ບໍ່ເບິດ. ມັກ ມີແຕ່ໃຫ້ເພິ່ນເຮັດໃຫ້ກິນລະ. ອັນນັ້ນລະເຊບເດ້ ອັນນັ້ນ ໄປແລ້ວຂອງກິນ. ໄອ້ແມວ ໄປລະ ປາຕີບໍ່ສະບາຍ ໄປ ປາຕີໄປໂຮງໝໍສອງເທື່ອ. ເປັນຫຍັງ? ແລ້ວລົງທ້ອງ ແລ້ວອາຫານເປັນພິດ ເຊົ້ານີ້ ອັນ ແລ້ວກໍຄໍອາໄມດານຂຶ້ນ. ຄົນເປັນຫຼາຍນະຊ່ວງນີ້. ໄວ້ໄປໂຮງຮຽນເລີຍ ຕັ້ງແຕ່ມື້ນ້າສາວເມືອ ຢາກພາເດັກໄປເລາະແຄມຂອງກໍບໍ່ໄດ້ໄປ ຕຸນຫຼານ. ອ້າວ ເດັກນ້ອຍຫັ້ນຄືບໍ່ມາກິນ? ມາກິນເຂົ້ານຳກັນບັດນີ້. ເຂົ້າຄົບຂອງຄາວຂອງຫວານເນາະ. ດຽວຂໍຕົວໄປກິນເຂົ້າກ່ອນພີ່ນ້ອງ. ພີ່ນ້ອງ ຫຼັງຈາກກິນເຂົ້າກິນນ້ຳແລ້ວ ມາເບິ່ງຫ້ອງຫຼານຊາຍ ທ້າວທົງໄຊ ເພິ່ນປູບ່ອນໃຫ້ອາ. ໂອ້ ເຮັດປານໂຮງແຮມ ເພິ່ນປູບ່ອນໃຫ້ອານອນພີ່ນ້ອງ ເພິ່ນດີໃຈອາມາ. ມາສອງຄົນເອົາໝອນຂ້າງໃຫ້ສອງອັນເດ້ນ້ອງ. ສົງໄສເຮັດ. ອ້າວ ອັນນີ້ກໍຂອບໃຈຫຼານຊາຍເນາະ ທີ່ນອນ ເພິ່ນເປັນຄົນເຂົ້າມາມ້ຽນໃຫ້. ການເດີນທາງຂອງເຮົາກໍສິ້ນສຸດລົງເນາະພີ່ນ້ອງເນາະ. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກໍຈະໄດ້ໄປອາບນ້ຳມານອນພັກຜ່ອນ. ມື້ອື່ນຍັງໄດ້ເດີນທາງອີກ ເພາະວ່າຍັງຈະໄປບ້ານຂອງຕິ່ງນ້ອງເນາະ ມື້ອື່ນ. ກະການເດີນທາງຂອງເຮົາມື້ນີ້ຄືຄ່າລົດພີ່ນ້ອງ ເນື່ອງຈາກທີ່ວ່າແບບນ້ຳມັນມັນຂຶ້ນເນາະ ຄ່າລົດກໍຖືວ່າຂຶ້ນ. ງວດທີ່ນ້ອງຫຼ້າມາທຳທຸລະຊຸດກ່ອນ ທີ່ນ້ອງຫຼ້າມາຄົນດຽວ ຄ່າລົດສະຫວັນມາທ່າແຂກ 100,000 ກີບ ທ່າແຂກມານາກາຍ 100,000 ກີບ. ດຽວນີ້ເພິ່ນຈະປັບຂຶ້ນເປັນ 150,000 ເນາະ. ເຮົາມາແຕ່ສະຫວັນມາຮອດທ່າແຂກ ສອງຄົນກໍເສຍໄປ 300,000 ແລ້ວກະຄ່າລໍ້ປົກກະຕິມາແຕ່ເທື່ອເຄີຍເສຍຄົນໜຶ່ງ 30 ພັນ ລອບນີ້ຄົນລະ 50 ພັນເນາະ. ສອງຄົນກໍຖືວ່າ 100,000 ພີ່ນ້ອງ. ແລ້ວກະຄ່າລົດທ່າແຂກມານາກາຍກະຄົນລະ 150,000 ເປັນ 300,000 ພີ່ນ້ອງ. ລວມທັງເບິດເຮົາ ຄ່າໃຊ້ຈ່າຍເດີນທາງຂອງນ້ອງຫຼ້າກັບຕິ່ງນ້ອງສອງຄົນເນາະ ເບິດຢູ່ 700,000 ເນາະ ຕົກຢູ່ 1,200 ພັນກວ່າ ພັນກວ່າໆ ກະເນາະ. ຖືວ່າການເດີນທາງກັບມາບ້ານຄັ້ງນີ້ເປັນການສິ້ນສຸດລົງແລ້ວພີ່ນ້ອງ. ຂໍໃຫ້ເປັນການເດີນທາງໄກເປັນຄັ້ງສຸດທ້າຍເນາະ. ຂໍໃຫ້ເຮົາມາຟື້ນຟູຕົວເອງ ສ້າງເນື້ອສ້າງຕົວຕົວເອງໃຫ້ໄດ້ຢູ່ບ້ານຕົວເອງພີ່ນ້ອງ. ຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງ. ເຮົາເດີນທາງມາຮອດແລ້ວກະ ນ້ອງຫຼ້າຈະຂໍຕົວໄປອາບນ້ຳນອນກ່ອນພີ່ນ້ອງ. ບາຍບາຍ.